ເວັບເທຣດທີ່ມີຄວາມຫຼາກຫຼາຍ, ເຮົາສາມາດເລືອກເທຣດໄດ້ຕາມຄວາມຕ້ອງການ, ບໍ່ວ່າຈະເປັນ Binary Option, Forex, ສິນຄ້າໂພກະພັນ ແລະ ຫຸ້ນຕ່າງໆ, ນັ້ນກໍຄື Capital Bear ເນາະ. ມື້ນີ້ມີການເປີດໂຕ Affiliate ແລ້ວ, ແລ້ວເລື່ອງການຖອນອີ່ຫຍັງເດ ມັນຫຍຸ້ງຍາກຫຼາຍບໍ່ ຄືຜ່ານມາບໍ່ເນາະ? ມື້ນີ້ມີຂ່າວດີຊິມາບອກວ່າມັນມີການປ່ຽນແປງຫຍັງນຳແດ່ເນາະ. ເຊິ່ງ Capital Bear ໄດ້ມີການເປີດໂຕ Affiliate ທຸກຄົນ. ເຮົາສາມາດກວດສອບຈຳນວນຂອງເທຣດເດີ, ຈຳນວນຂອງຄ່າ commission ຢູ່ໃນລິງຂອງ Affiliate ໄດ້ເລີຍເນາະທຸກຄົນເນາະ. ແລ້ວເທື່ອນີ້ກໍເຊັ່ນກັນເດີທຸກຄົນເດີ, ມີລະຫັດ AFF500 ເນາະ, ເຮົາເຕີມ 100 ເຮົາສາມາດໄດ້ 500% ເນາະ, ກໍຄືເຕີມ 100 ໄດ້ 500 ຫຼຽນນັ້ນເອງນະທຸກຄົນນະ. ຕົວທີສາມເນາະ, ຫຼາຍໆຄົນກໍຖາມມາວ່າ ແລ້ວໃນເລື່ອງຂອງການຖອນນີ້ນະ ຢູ່ໃນປະເທດເຮົາມັນຍັງມີຄວາມຫຍຸ້ງຍາກຢູ່ຫຼາຍທຸກຄົນ, ແຕ່ວ່າປັດຈຸບັນນີ້ເຮົາສາມາດເຕີມຖອນຜ່ານທະນາຄານ ແລະ ກໍສາມາດເຕີມຖອນຜ່ານ BTC, Bitcoin ຫຼືວ່າຫຼຽນຄຣິບໂຕກໍໄດ້ແລ້ວເນາະທຸກຄົນເນາະ. ແລ້ວໂຕຕໍ່ມາເນາະທຸກຄົນເນາະ, ອັນນີ້ຈະເປັນໂປຣໂມຊັນກໍແລ້ວກັນເນາະ ຫຼືວ່າຈະເປັນໂບນັສນະ, ໃຜທີ່ເປີດລິງ Affiliate ແລ້ວເນາະ ຫຼືວ່າສະໝັກເປັນໂຕແທນແລ້ວຊີ້ນະ, ຖ້າຫາກວ່າມີເທຣດເດີ 50 ຄົນຂຶ້ນໄປເນາະ ພາຍໃນ 1 ເດືອນນະທຸກຄົນນະ, ເຮົາຈະໄດ້ຮັບທັນທີ iPhone 16 Plus ນະ. ແລ້ວຕົວທີສອງກໍຄື ຖ້າຫາກວ່າມີເທຣດເດີຈຳນວນ 30 ທ່ານເນາະ ຫຼືວ່າ 30 ຄົນນະ, ເຮົາຈະໄດ້ຮັບເງິນສົດທັນທີ 8,000 ບາດນະທຸກຄົນນະ. ແລ້ວກໍໂຕຕໍ່ມາເນາະ ກໍຄືຄັນຫາກວ່າເຮົາມີເທຣດເດີ 10 ເຖິງ 20 ເນາະ, ເຮົາຈະໄດ້ຮັບໄປທັນທີ 3,000 ບາດດ້ວຍກັນທຸກຄົນເນາະ. ໂປຣໂມຊັນຈັດໜັກຈັດເຕັມຂອງ Capital Bear ນະທຸກຄົນນະ. ແລ້ວນອກເໜືອຈາກນີ້ເນາະ, ທຸກໆມື້ເນາະ ຈະມີການໄລຟ໌ສົດນະ ໃນ Facebook Page ຂອງ Capital Bear Thailand. ດຽວເຮົາມາລອງສະໝັກລິງຂອງ Affiliate ເບິ່ງເນາະ ວ່າມັນມີຄວາມງ່າຍ ແລະ ກະຫຍຸ້ງຍາກສ່ຳໃດນະທຸກຄົນນະ. ເຮົາມາສະໝັກລິງ Affiliate ນຳກັນເລີຍ ວ່າວິທີການສະໝັກມັນເປັນແບບໃດນະ. ໂອເຄເນາະ, ຫຼັງຈາກທີ່ເຮົາຄລິກເຂົ້າມາໃນລິງນະທຸກຄົນນະ, ເຮົາຈະມາເຈີໜ້າແບບນີ້ເລີຍເນາະ, ກໍຄືເຮົາສາມາດສະຫຼັບອີເມວຂອງເຮົາໄດ້ເນາະ ຢູ່ໃນນີ້ເນາະ. ແລ້ວຕໍ່ມາກໍຄືຊື່ ແລະ ນາມສະກຸນເນາະ, ເຮົາໃສ່ຊື່ ແລະ ນາມສະກຸນຂອງເຮົາເນາະ. ຫຼັງຈາກນັ້ນກໍວັນເດືອນປີເນາະ, ໃສ່ຕາມຕົວນີ້ເລີຍ. ທີ່ຢູ່ຂອງເຮົາເນາະທຸກຄົນ, ເຮົາສາມາດໃສ່ທີ່ຢູ່ທີ່ສາມາດຕິດຕໍ່ໄດ້ເນາະ, ກໍຄືເຈົ້າຢູ່ຖະໜົນໃດ ຢູ່ຫ້ອງໃດ ຢູ່ແບບສະຖານທີ່ໃດ ເຈົ້າສາມາດໃສ່ລະບຸໃນນີ້ໄດ້ເນາະ. ແລ້ວເບີໂທລະສັບເນາະ, ຕໍ່ມາໃສ່ເບີໂທລະສັບທຸກຄົນ. ແລ້ວກໍ Line ID ລິງ Affiliate ທີ່ສະໝັກ ກໍຄືລິງທີ່ຜູ້ທີ່ສົ່ງໃຫ້ເຮົາສະໝັກເນາະ, ເຮົາສາມາດ copy ແລ້ວກໍມາໃສ່ຢູ່ໃນນີ້ໄດ້ເລີຍເນາະ. ອີເມວ Gmail ເທົ່ານັ້ນ, ຄວາມໝາຍຂອງອີເມວ Gmail ເທົ່ານັ້ນ ກໍຄືອີເມວທີ່ເຈົ້າລັອກອິນໃສ່ Gmail ເນາະ. ຕໍ່ມາກໍຄືຈະມີຄວາມສຳຄັນຫຼາຍທຸກຄົນ, ກໍຄືຂໍ້ມູນການຖອນ ສາມາດຖອນຜ່ານທະນາຄານໄທ ຫຼືວ່າ Bitcoin ໄດ້. ຖອນຜ່ານ Bitcoin ໂປດລະບຸກະເປົາດິຈິຕອນຂອງທ່ານ. ໂຕນີ້ເນາະທຸກຄົນເນາະ, ຖ້າຫາກວ່າເຈົ້າມີກະເປົາ Bitcoin ເຈົ້າສາມາດ copy ແລ້ວກໍມາວາງໄດ້ເລີຍເນາະ. ແຕ່ວ່າສ່ວນຫຼາຍຄົນລາວກໍອາດຈະໃຊ້ພວກ MetaMask ຫຼືວ່າ Trust Wallet ຫຼືວ່າຈະເປັນ Binance, ເຮົາສາມາດ copy ມາວາງໃສ່ໄດ້ເລີຍເນາະທຸກຄົນເນາະ. ຂ້ອຍຈະໃຊ້ Binance ເດີທຸກຄົນເດີ. ນີ້ເນາະ ຈະເປັນກະເປົາຂ້ອຍໃນ Binance ເນາະ, ຂ້ອຍກໍ copy ມາວາງເລີຍເນາະ. ຈະເອົາເປັນຕົວ Bitcoin ເດີທຸກຄົນເດີ, ຕົວນີ້ເດີ Bitcoin ແລ້ວກໍເຄືອຂ່າຍກໍເປັນຂອງ Bitcoin ຄືກັນເນາະ. ໂອເຄ ມາວາງໃສ່ເລີຍ. ໂອເຄ ຫຼັງຈາກທີ່ເຮົາວາງລິງກະເປົາໃສ່ຢູ່ນີ້ແລ້ວເນາະທຸກຄົນ, ອັນນີ້ເຮົາກໍສາມາດມາຕິກ, ຄັນຫາກວ່າໃຜມີທະນາຄານໄທ ເຮົາກໍສາມາດຕິກຢູ່ນີ້ໄດ້ເນາະ, ຄັນບໍ່ມີກໍຕິກອື່ນໆໄປແລ້ວກໍແລ້ວເນາະ. ເຮົາອາດຈະໃສ່ທະນາຄານຢູ່ໃນນີ້ນຳແດ່ເນາະ, ແຕ່ວ່າຢູ່ໃນທະນາຄານລາວເຮົາບໍ່ສາມາດທີ່ຈະຖອນໄດ້ເທື່ອ, ຫຼືວ່າເຈົ້າຊິຕິກເອົາທະນາຄານໃດໜຶ່ງກໍໄດ້ ເປັນຂອງໄທ ຫຼືວ່າຊິຕິກໃສ່ທັງໝົດໄວ້ກໍໄດ້ທຸກຄົນເນາະ. ໂອເຄ ບໍ່ແນ່ໃຈວ່າມັນໃຫ້ລະບຸບໍ່ເນາະ. ໂປດລະບຸບັນຊີຂອງທ່ານ, ຈະເປັນຢູ່ໃນນີ້ເນາະ, ມັນບອກວ່າໂປດລະບຸບັນຊີຂອງທ່ານເນາະ. ເຮົາບໍ່ໃສ່ກໍໄດ້ເນາະ, ເຮົາບໍ່ໃສ່ກໍໄດ້. ຫາກ Capital Bear ມີເວັບສົ່ງສັນຍານເທຣດ ທ່ານເຫັນດ້ວຍຫຼືໄມ່? ອັນນີ້ເຮົາຕິກຈັ່ງໃດກໍໄດ້ເນາະ, ເຫັນດ້ວຍກໍໄດ້. ໂອເຄ ມີຂໍ້ສະເໜີ ຫຼື ຢາກໃຫ້ Capital Bear ປັບປຸງເພີ່ມເຕີມອະໄລບ້າງ? ເປັນ Affiliate Broker ອັນດັບໜຶ່ງໃນໃຈຄົນ. ອັນນີ້ເຮົາສາມາດໃສ່ຄຳຕິຊົມ ຫຼືວ່າອີ່ຫຍັງກໍໄດ້ເນາະ, ບອກໄປວ່າ ໃຫ້ສາມາດຖອນຜ່ານທະນາຄານລາວໄດ້. ໂອເຄ ຂ້ອຍຈະໃສ່ຕົວນີ້ເນາະ. ແລ້ວກະຕໍ່ມາເນາະ, ອະນຸຍາດໃຫ້ Capital Bear ເກັບຂໍ້ມູນ ແລະ ຕິດຕໍ່ກັບ ເພື່ອແຈ້ງຂໍ້ມູນທຳການຕະຫຼາດໃນອະນາຄົດ, ລຸ້ນຮັບລາງວັນ. ໂອເຄເນາະ, ອະນຸຍາດກໍໄດ້ເດີ. ຄັນໃຜແບບບໍ່ຢາກຕິດຕໍ່ປະສານສຳພັນເລື່ອງໂບນັດ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ, ຫຼືວ່າຄລິກບໍ່ອະນຸຍາດກໍໄດ້ເນາະ. ຫາກ Capital Base ມີການຈັດສຳມະນາອົບຮົມເນາະ Affiliate ແບບມືອາຊີບ ທ່ານສົນໃຈເຂົ້າຮ່ວມຫຼືໄມ່ເນາະ, ຄລິກສົນໃຈເລີຍໂຕນີ້. ໂອເຄເນາະ, ເຮົາກໍສົ່ງແບບຟອມເລີຍທຸກຄົນນະ. ຫຼັງຈາກສົ່ງແບບຟອມສະໝັກໄປແລ້ວເນາະ ຢູ່ໃນນີ້ກໍເຮົາກໍສາມາດສົ່ງຄຳຕອບເພີ່ມອີກໄດ້ຄືກັນເດີທຸກຄົນເດີເນາະ. ແຕ່ວ່າເຮົາສົ່ງໄປແລ້ວ ແລ້ວກະຖ້າໃຫ້ທາງ Capital Base ຢືນຢັນມາໃຫ້ເຮົາເນາະທຸກຄົນເນາະ. ແລ້ວກໍເຮົາສາມາດກວດສອບອີ່ຫຍັງຕ່າງໆໄດ້ໃນນັ້ນເລີຍນະທຸກຄົນນະ. ຫຼັງຈາກທີ່ເຮົາສະໝັກແລ້ວເນາະ ທາງ Capital Base ຈະໄດ້ສົ່ງອີເມວມາໃຫ້ເຮົາ, ເຮົາສາມາດລັອກອິນເຂົ້າລິ້ງຂອງ Affiliate ໄດ້ທຸກຄົນເນາະ. ກໍຄືຈະເປັນລິ້ງແບບນີ້ເລີຍເນາະ. ດຽວຂ້ອຍຄລິກເຂົ້າລິ້ງເນາະ. ເນາະ ຫຼັງຈາກທີ່ເຮົາລັອກອິນເຂົ້າມາ ມັນຈະເປັນລິ້ງແບບນີ້ທຸກຄົນ. ເຮົາສາມາດກົດຮັບລິ້ງຢູ່ນີ້ໄດ້ເນາະທຸກຄົນ, ກົດຮັບລິ້ງຢູ່ນີ້ໄດ້ເລີຍເນາະ. ຫຼັງຈາກທີ່ເຮົາຮັບລິ້ງເນາະ ມັນມີລິ້ງຢູ່ໃນນີ້ນະທຸກຄົນນະ. ເຮົາສາມາດເອົາລິ້ງໂຕນີ້ໄປໃຫ້ເທຣດເດີ ຄົນທີ່ຈະມາເທຣດຫັ້ນນະ ສະໝັກຕາມລິ້ງນີ້ເລີຍເນາະ. ເວລາເຂົາເຈົ້າຊິສະໝັກຫັ້ນນະ ເຂົາເຈົ້າສາມາດໄປຄລິກຢູ່ໃນລິ້ງໂຕນີ້ ມັນຈະໂອໂຕ້ເລີຍເນາະທຸກຄົນເນາະ. ເຮົາສາມາດຄລິກຢູ່ນັ້ນໄດ້ເລີຍ ຫຼືວ່າໃຜທີ່ສະໝັກຜ່ານແອັບ Capital Bear ເນາະ ເຮົາສາມາດທີ່ຈະກັອບປີ້ລິ້ງໂຕນີ້ໄປໃສ່ໄດ້ເນາະທຸກຄົນເນາະ. ແລ້ວມັນຈະສາມາດກວດສອບຢູ່ນີ້ໄດ້ເລີຍທຸກຄົນ ວ່າມັນມີເງິນເທົ່າໃດເນາະ. ການຊຳລະເງິນຂອງເຮົາມັນເປັນແນວໃດທຸກຄົນເນາະ. ເຮົາສາມາດເພີ່ມວິທີການຊຳລະເງິນຫຍັງຕ່າງໆຢູ່ໃນນີ້ໄດ້ອີກ. ນີ້ກໍຄືການສະໝັກໂຕແທນຂອງ Capital Base ຫຼືວ່າ Affiliate ນັ້ນເອງເນາະ. ດຽວນີ້ມັນງ່າຍສະດວກສະບາຍເນາະ, ມີຫຼາຍຊ່ອງທາງຄືກັນນະທຸກຄົນເນາະ. ສິ່ງທີ່ຂ້ອຍມັກໃນການເທຣດ Capital Base ກໍຄືມັນສາມາດເທຣດຫຼາຍໆຢ່າງໄດ້ທຸກຄົນ, ບໍ່ວ່າຈະເປັນດັ່ງທີ່ຂ້ອຍເວົ້າໄປຂ້າງຕົ້ນເນາະ ກໍຄືເທຣດ Cryptocurrency ເນາະ ຫຼຽນດິຈິຕອລ, ເທຣດທາງ Forex ກໍຄືຄ່າຂອງເງິນຫຍັງຕ່າງໆເນາະ ຫຼືວ່າສິນຄ້າໂພກະພັນ ທອງຄຳ ແລ້ວກະຫຸ້ນຕ່າງໆເນາະ. ມັນມີຄົບເຄື່ອງຢູ່ໃນນີ້ໄດ້ເລີຍທຸກຄົນ. ເຮົາສາມາດກຳນົດໄລຍະສັ້ນ ໄລຍະຍາວຫຍັງກະໄດ້ເບິດເນາະ. ດັ່ງນັ້ນ ໃຜທີ່ຢາກລອງ ຢາກເທຣດເບິ່ງກະລອງເບິ່ງເດີທຸກຄົນເດີ. ໃຜທີ່ຢາກສະໝັກກະລອງມາເອົາລິ້ງນຳສະໝັກໄດ້ເນາະ ຫຼືວ່າອາດຈະເປັນທາງເລືອກທາງໜຶ່ງທີ່ເຮັດໃຫ້ເຮົາແບບເທຣດແລ້ວມີຄວາມສະໜຸກສະໜານມ່ວນຊື່ນ ແລ້ວກະມີຄວາມຫຼາກຫຼາຍ ແລ້ວກະສາມາດທີ່ຈະເທກໂປຣຟິດ ຫຼືວ່າສ້າງກຳໄລຈາກມັນກໍເປັນໄປໄດ້ເດີທຸກຄົນເນາະ.